ສະບາຍດີເນາະ ມື້ນີ້ພາມາເບິ່ງການຜ່ານມັນ ມາຕາກມັນ. ເລື່ອງນີ້ຈະພາອອກໄປເດີ ມຸມສຸກທີ່ໄປແຄ່ເຂົ້າມາສູ່ ບໍ່ເຊື່ອ ອີ່ຫຼີ ບໍ່ເຊື່ອ ຈັບມຸມສຸກນະ ໄດ້ຍິນບໍ່? ແຄ່ເຂົ້າ ນີ້ເນາະ ເຄື່ອງເພິ່ນເອົາໃສ່ລົດໃຫຍ່ນະກັນໄວ້ ມັນໂປ່ງໄປໄກ. ໄດ້ຈັກສອບເຈົ້າ? ນີ້ເນາະ ເພິ່ນງັດໄດ້ສວນໜຶ່ງ ຈັກສອບນີ້ວະ ບໍ່ຈິງໂຕ ຈັກສອບນີ້ ສວນໂຕນີ້ 70 ສອບບໍ່? ສວນໜຶ່ງປະມານໄດ້ 70 ສອບ. ພາໄປເບິ່ງຂອງສວນຂ້ອຍອີກ ຕັດລຳມັນເນາະ. ດຽວຊິພາໄປເບິ່ງການຕັດລຳມັນ. ບໍ່ຢາກໄດ້ເລື່ອງວ່າ ມັນຢາກເນົ່າ. ຕອນປູກມັນງາມໂພດ ມັນງາມໂພດ ມັນເນົ່າ. ແລະສວນໂຕນີ້ເນາະ ແຕ່ເພິ່ນງັດແລ້ວມື້ນັ້ນເນາະ ເປັນຂອງອ້າຍ ເພິ່ນງັດມື້ນັ້ນແລ້ວ ມື້ນັ້ນເພິ່ນເອົາລົດໄຖເອົາເລີຍ. ປະມານນີ້ແຫຼະ ໄດ້ປະມານ 70 ສອບເນາະ ຮອດພຸ້ນ ຮອດພຸ້ນເນາະ ຮອດພຸ້ນ. ຮອດຫວ່າງຫັ້ນ ມາຮອດຫວ່າງນີ້ ໄດ້ປະມານ 70 ສອບ. ທາງນັ້ນກໍສວນຂອງລຸງເນາະ ທາງນັ້ນເພິ່ນເກັບຖອນຢູ່ ຕອນນັ້ນກໍໄດ້ເພິ່ນຕາກນຳແດ່ກໍມີ. ຂອງຂ້ອຍເອງນີ້ຍັງບໍ່ທັນໄດ້ເຮັດອີ່ຫຍັງເນາະ ຍັງຫາກະຕັດລຳມັນ. ນີ້ເນາະ ຕັດຢູ່ໃຜກໍດີ ກຳລັງຍອງ ແລ້ວກໍໃຫ້ຫຼານມາຕັດເອົາເນາະ ເຂົາກໍຢາກປູກຄືກັນ ໃຫ້ເຂົາມາຕັດເອົາເອງເຂົາ. ມັນງາມຫຼາຍຈົນລົ້ມ. ໄປເບິ່ງຫົວມັນ ຊິພາໄປເບິ່ງຫົວມັນ. ບໍ່ຢາກໄດ້ເລື່ອງປານໃດ ໃຜຮູ້ວິທີແນະນຳກໍບອກມາແດ່ເດີ ປູກຈັ່ງໃດໃຫ້ມັນງາມ. ອັນນີ້ມັນງາມຢູ່ ແຕ່ວ່າ ບາດຕອນມັນບໍ່ແຕກເຫີບນະນີ້ນະ ມັນບໍ່ແຕກ ມັນເປັນ ລຳມັນບໍ່ຢາກສົມບູນ ມັນຊິວ່າແນວໃດ ນີ້ເນາະ ຫົວມັນປະມານ ສ່ວນຫຼາຍມັນຢາກອັນນັ້ນ ຢາກເນົ່າ ບໍ່ຢາກສົມບູນ ວ່າລະກໍໄດ້. ນີ້ເນາະ ມັນໃຫຍ່ແຕ່ທາງດາກມັນເນາະ ທາງເຫງົ້າມັນ ທາງປາຍມັນ ມັນນ້ອຍໆ ມັນຫຼໍ່ລ້ຽງກັນບໍ່ດີ. ເພິ່ນງັດ ແລະ ສຸດງາມ ແລະ ສ່ຳນີ້ ໃຫ້ຮູ້ວິທີ. ນີ້ແຫຼະ ນ້ຳມັນກໍບໍ່ແມ່ນວ່າຂີ້ຫຼາຍໃດ ໂອ້ ເກືອບ 3-4 ແມັດ ແຕ່ວ່າບໍ່ງາມ. FC ທ່ານໃດຮູ້ວິທີປູກງາມໆ ກໍບອກກັນແດ່. ນີ້ມືໃໝ່ນະ ກໍປູກປີແລກ. ມື້ໜ້າ ມື້ອື່ນວ່າຊິໄປເບິ່ງແນວໄຖມັນເນາະ ແບບໃຊ້ລົດຄູໂບຕ້າໄຖເລີຍ. ຫາກະໄດ້ໂຕງາມ. ໄປຕັດລຳມັນກ່ອນບາດນີ້. ອ້າວ ໄດ້ຫຼາຍເຕີບນະ ໄດ້ເຄິ່ງໜຶ່ງ. ເມື່ອຍ ເມື່ອຍ ໄດ້ຫຼາຍເຕີບນະ ໄດ້ເຄິ່ງໜຶ່ງ. ດຽວມື້ອື່ນຊ້ຳນະ. ຂອບໃຈທີ່ຕິດຕາມຮັບຊົມ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່. ໂອ້ຍ ເມື່ອຍ ເມື່ອຍ ເວົ້າດັງບໍ່ໄດ້. ໄປ ບາຍບາຍ. ລໍຕິດຕາມໄວ້ເດີພີ່ນ້ອງ ຄລິບໜ້າ ດຽວຊິອັບລົງໄຖຮ່ອງເນາະ ໄຖຮ່ອງເນາະ. ມື້ອື່ນຊິໄປເອົາແນວຍົກຮ່ອງ ຍົກຫຍັງເກາະ ຍົກມັນນີ້ແຫຼະ ແບບແນວໄຖມັນ ແບບມື້ເອົາມາແລ້ວຊິເອົາມາລອງໄຖເບິ່ງຄັ້ງແລກ ແລ້ວຊິຖ່າຍໃຫ້ FC ທ່ານຜູ້ຊົມເບິ່ງວ່າມັນຊິເປັນແນວໃດເນາະ ວ່າຊິຫົວມັນງາມຫຼືບໍ່. ໄປ ຂອບໃຈທີ່ຕາມຮັບຊົມ ຂອບໃຈຫຼາຍໆ.